ໂຕນີ້ຈະເປັນປະຕູນ້ຳທີ່ວ່າທໍ່ລະບາຍນ້ຳອອກຈາກເຮືອນຊານພໍ່ແມ່ປະຊາຊົນຈາກແຂວງຄຳມ່ວນ, ແຕ່ວ່າສາເຫດເນື່ອງຈາກທີ່ວ່າທາງບໍລິສັດຮັບເໝົາເນາະ ເພິ່ນກະເຮັດກັນເຈື່ອນເນາະ, ແຕ່ວ່າເພິ່ນກະໄດ້ມາເອົາລົດແມັກໂຄເນາະ ສອງສາມຄັນມາຕັກອອກ ແລ້ວກະຈູບລະບາຍນ້ຳອອກຄືນ ຖອຍຄືນມາຈາກເຮືອນຊານພໍ່ແມ່ປະຊາຊົນ ຄອຍລະວັງຕະຫຼອດ 24 ຊົ່ວໂມງ. ອັນນີ້ລະເພິ່ນຈົກຄອງທີ່ວ່າຄອງຈາກຫ້ວຍຊີມັງເນາະ ລະບາຍນ້ຳອອກຈາກເຮືອນຊານພໍ່ແມ່ປະຊາຊົນ ກໍຄືບ້ານນີ້ຖືກຜົນກະທົບ ເມືອງທ່າແຂກ ແຂວງຄຳມ່ວນເຮົາ. ເພິ່ນເຊົ້ານີ້ເພິ່ນຈົກແມັກໂຄສອງລຳເນາະ ສອງເຫຼັ້ມ ໃຫ້ລະບາຍນ້ຳອອກກັບຄືນນ້ຳຂອງຄືເກົ່າເນາະ ຄືໂຕນີ້. ຖ້າວ່າບໍ່ຕົກກະໜ່ຳລົງມາອີກນີ້ ນ້ຳອາດຈະໂຍບແນ່ນອນເນາະ ເພາະວ່າເພິ່ນກະຄອຍລະບາຍຢູ່ຕະຫຼອດ 24 ຊົ່ວໂມງເນາະ ອອກຈາກໂຕນີ້ລົງສູ່ແມ່ນ້ຳໃຫຍ່. ກໍຄືໂຕນີ້ກໍຄືປະຕູນ້ຳ. ທາງນີ້ຖືວ່າຜ່ານບໍ່ໄດ້ແລ້ວເນາະ ເພາະວ່າເຂົາຊິຂ້າມໄປເມືອງເກົ່າ ຖືວ່າໄປບໍ່ໄດ້ແລ້ວ. ເພິ່ນຈະຈົກປະຕູນ້ຳອອກຈາກເຮືອນພໍ່ແມ່ປະຊາຊົນທີ່ວ່າຖືກຜົນກະທົບ ທີ່ວ່າມັນຍູ້ຂຶ້ນເນາະ ຫຼືວ່າບ້ານເຫຼົ່າໂພໄຊ ຫຼືວ່າທ່າແຂກເໜືອ ທ່າແຂກໃຕ້ ຈອມແຈ້ງ ນ້ຳຈະລະບາຍກັບຄືນບ່ອນເກົ່າ ກໍຄືປະຕູນີ້. ເພິ່ນລະບາຍສອງໜ້າເນາະ ໜ້າເທິງ ໜ້າລຸ່ມ ແລ້ວກໍໜ້າໃຕ້ ເພາະວ່າຖ້າວ່າຝົນບໍ່ຕົກກະໜ່ຳລົງມານີ້ ກໍຈະແຫ້ງກັນແນ່ນອນ. ຕິດຕາມເບິ່ງເນາະ ລະດັບນ້ຳຖ້ວມຈາກທ່າແຂກ ແຂວງຄຳມ່ວນເຮົານີ້ ເພິ່ນກໍຄ່ອຍເຝົ້າຕິດຕາມຕະຫຼອດ 24 ຊົ່ວໂມງ. ເພິ່ນກໍຈະມີປຸກແຄມຢູ່ຫັ້ນເນາະ ລະຫວ່າງທີ່ວ່າໜ່ວຍປະຕິບັດງານທີ່ວ່າມີການຮັບຜິດຊອບ ລະຫວ່າງເຈົ້າແຂວງເຈົ້າເມືອງ ເພິ່ນກະວາງແຜນການໃຫ້ລົງມາປ່ອຍລະບາຍນ້ຳອອກຈາກເຮືອນຈາກຊານພໍ່ແມ່ປະຊາຊົນຢູ່. ມືດຝົນມາອີກລະນີ້. ໂອ້ ເຮືອນຫຼັງນີ້ກະຖ້ວມໝົດແລ້ວເນາະ ຂົນເຄື່ອງອອກບໍ່ທັນ ເຂົ້າຂອງບໍ່ທັນເດີພີ່ນ້ອງທ່ານຜູ້ຊົມ. ບ້ານທ່າແຂກເໜືອເນາະ ໄດ້ຈົມມາໄດ້ 2-3 ວັນແລ້ວ ມື້ນີ້ເປັດໄກ່ກໍບໍ່ແມ່ນງ່າຍເນາະ ໄດ້ຂີ່ອັນນີ້ອອກໄປນີ້ ເປັດກໍນີ້ ຢູ່ໃນຄອກນີ້ເນາະ. ຮຽນປະຖົມນີ້ກໍຖ້ວມແລ້ວເດີ ເປັດ ໂອ້ ຮຽນປະຖົມສົມບູນທ່າແຂກໃຕ້ ຖ້ວມໝົດເນາະ. ໂອ້ ເສຍຫາຍໜັກ ແຂວງຄຳມ່ວນເຮົາ ພີ່ນ້ອງເນາະ. ບ່າວແປງກໍໄດ້ເກັບພາບບັນຍາກາດເນາະ ພໍ່ແມ່ປະຊາຊົນຖືກຜົນກະທົບຫຼາຍພີ່ນ້ອງເນາະ. ເພິ່ນກໍເລັ່ງແກ້ໄຂ ແຕ່ວ່າປ່ອຍນ້ຳລະບາຍອອກຈາກຄອງນ້ຳ ແຕ່ວ່າມັນຫາກຝົນມັນມາຕະຫຼອດ. ຈຸດນີ້ກໍທາງໂຮງງານເຂົ້າຫຼໍ່ເສົາ ຫຼໍ່ເສົາເນາະ ນີ້ຖ້ວມຄືກັນນະ. ອັນນີ້ນ້ອງໆເພິ່ນມາອັນນັ້ນ ມາເບິ່ງນ້ຳຖ້ວມເນາະ. ຖ່າຍໂລດແລ້ວ ຢ່າປະໝາດ ແຕ່ວ່າອັນຕະລາຍຫຼາຍ ບໍ່ແລ້ວບໍ່ພໍເດ້. ມາເບິ່ງນ້ຳ ອອກກຳລັງກາຍ ອອກກຳລັງກາຍ ປັ່ນ ຕ່າງມາເບິ່ງນ້ຳຫັ້ນແຫຼະ. ທ່າແຂກເໜືອ ອັນນີ້ທ່າແຂກກາງບໍ? ມັນຕິດດຽວນີ້ ມັນມີທ່າແຂກໃຕ້ ທ່າແຂກໃຕ້ ແລ້ວກໍເກົ້າລ້ຽວ ມັນມີຢູ່ສອງບ້ານສາມບ້ານ. ເບິ່ງລະດັບນ້ຳ ລະດັບນ້ຳ ນ້ຳຖ້ວມຫັ້ນແຫຼະ. ນ້ຳຖ້ວມມາແລ້ວ. ນ້ຳມາເປັນຂະບວນເນາະ. ການອອກກຳລັງກາຍ ພັກເຮືອນລູກຫຼານເນາະ. ມາພົບທີມງານ. ໄປທາງໃດ ໄປທາງໃດ? ກັບລະ ວ່າຍນ້ຳຢູ່. ກັບລະເນາະ. ເອົາ ຂອບໃຈ ຂອບໃຈ. ໂຊນນີ້ຈະເປັນດ້ານຂ້າງທີ່ວ່າເພິ່ນເທກັນເຈື່ອນເນາະ ລະຫວ່າງແຄມຂອງທີ່ວ່າທາງລັດໄປທາດເມືອງເກົ່າ ຫຼືວ່າວັດຍາພໍ່ສີໂຄດ. ແຖວນີ້ເພິ່ນຍັງຢຸດພັກເຮັດກັນເຈື່ອນ ແຕ່ວ່າລະຫວ່າງບໍລິສັດກັນເຈື່ອນເພິ່ນກໍມີການຮັບຜິດຊອບເນາະ ແຕ່ວ່າເລື່ອງການນ້ຳ ເພິ່ນກໍພະຍາຍາມເອົານ້ຳອອກຈາກ ດູດກັບຄືນແຫ່ງທຳມະຊາດຈາກນ້ຳຂອງເນາະ ທີ່ວ່ານ້ຳຍູ້ ພວກບໍລິສັດຮັບເໝົາທີ່ວ່າເພິ່ນເຮັດກັນເຈື່ອນ. ຕົວນີ້ກໍເປັນດ້ານຂ້າງ ຈຸດນີ້ຈຸດເມືອງເກົ່າເນາະ ເພາະວ່າເພິ່ນຈະເທກັນເຈື່ອນ ແຕ່ວ່າປີນີ້ລະແມ່ນຢຸດ ຝົນຕົກລະແມ່ນຢຸດ. ເພິ່ນຈະເຮັດໄປຈົນຮອດແຖວທ່າເຮືອໝາກສຸມພຸ້ນລະ ແຕ່ວ່າດຽວນີ້ກຳລັງຄູນຫີນໄວ້ເນາະ. ໂຕນີ້ມັນຈະເປັນທາງລັດມາເມືອງເກົ່າເນາະ ກາຍຫ້ວຍຊີມັງມາ. ໂຕນັ້ນກໍເປັນກະຊັງລ້ຽງປາເພິ່ນເດີ ປາດຸກພັນ ປານິນເນາະ ລ້ຽງໃສ່ນ້ຳຂອງ ມັນຈະເຕີບໂຕໄວ. ເວລາເພິ່ນເອົາຂຶ້ນມາຂາຍເນາະ ເພິ່ນກໍໃຊ້ມໍເຕີໄຊປັ່ນຂຶ້ນເລີຍ. ພຸ້ນລະ ເປັນຮ້ານ ເປັນຮ້ານ ເພາະວ່າວາງຂາຍຈຳໜ່າຍທ້ອງຕະຫຼາດເນາະ ໃນປະເທດລາວ ໃນແຂວງຄຳມ່ວນເຮົານີ້ລະ. ໂຕນີ້ກໍຄືກະຊັງປານິນ ແລ້ວກໍປາດຸກພັນ ປາດຸກພັນບ້ານເຮົາເນາະ. ນີ້ໆ ຫຼາຍ. ອັນນີ້ແຕ່ໃຊ້ມໍເຕີໄຊນີ້ປັ່ນຂຶ້ນເນາະ ເວລາເອົາປາຂຶ້ນຫັ້ນນະ. ນີ້ເພິ່ນຈະໃຊ້ໂຕນີ້ປັ່ນຂຶ້ນເລີຍ. ແຕ່ວ່າເຮັດແນວນີ້ກໍເປັນການປະຢັດຄ່າແຮງງານໄປໜ້ອຍໜຶ່ງເນາະ ເພາະວ່າປະຢັດຄ່າໃຊ້ຈ່າຍ. ຖ້າເຮົາຊິມາປັ່ນມືປັ່ນດຶງນີ້ກໍໃຊ້ແຮງງານຄົນຫຼາຍ ເພິ່ນກໍເລີຍເອົາຈັກລົດມໍເຕີໄຊນີ້ໝູນໃຊ້ເນາະ. ອັນນີ້ ມີແຕ່ກະຊັງປາທັງນັ້ນເນາະ ແຕ່ວ່ານ້ຳຂຶ້ນໃນນີ້ກໍໄດ້ຄ່ອຍເຝົ້າລະວັງຫັ້ນແຫຼະ ເພາະວ່າຢ້ານນ້ຳມາບາດດຽວແລ້ວຢ້ານປາມັນໄປກໍລຸກຂຶ້ນໄດ້. ເຫັນບໍ່ເຮັດຕາຝັ່ງເຈື່ອນ ນ້ຳຂອງນີ້ມັນຊິເຈື່ອນອອກແຕ່ລະປີເດ້ເນາະ. ຖ້າບໍ່ເທກັນເຈື່ອນ ຕ້ອງໄດ້ເທໄວ້. ພາກຂອງວ່າຄືບໍ່ຢາກເຈື່ອນເນາະ ພາກປະເທດເພື່ອນບ້ານເຮົາບໍ່ຢາກເຈື່ອນ. ເພິ່ນຕຶກກະດົງຢູ່ນີ້ໄດ້ບໍ່ເນາະ? ເຊົ້ານະວ່າໄດ້ຫຼາຍ ເຂົາເຈົ້າວ່າໄດ້ຫຼາຍ. ໂອ້ ເພິ່ນຍັງຕຶກກະດົງຢູ່ ຍັງຕຶກຫຼາຍຢູ່. ນີ້ ເອົານີ້ນະ ເພື່ອລົງຍ່າງໄປ. ເອົາ ຍ່າງເຂົ້າໄປຖ່າຍໂລດ. ເມືອງທ່າແຂກ ແຂວງຄຳມ່ວນເຮົາກໍເປັນຈຸດໜຶ່ງທີ່ວ່າບໍ່ເຄີຍຖືກຜົນກະທົບມາກ່ອນພີ່ນ້ອງ ເພາະວ່າລະດັບນ້ຳປີນີ້ກໍຖືວ່າຝົນຕົກກໍບໍ່ຫຼາຍປານໃດ ແຕ່ວ່າມັນນ້ຳຂຶ້ນເລັວ ແລ້ວກໍຈັກຊິເປັນສາເຫດຫຍັງເນາະ ແຕ່ວ່າບ່າວແປງກໍຍັງບໍ່ຮູ້ລະອຽດເນາະ ເພາະວ່ານາເຂົ້ານີ້ກໍ ໂອ້ຍ ກໍເສຍຫາຍຫຼາຍທຸກຈຸດ ເພາະວ່າຂ້ອຍກໍຕິດຕາມຂ່າວເນາະ ທາງນາດອກນາດີນີ້ກໍງົວຄວາຍກໍຈົນໄດ້ໄລ່ຂຶ້ນກວນແລ້ວເນາະ ເຫັນເພິ່ນລົງຫັ້ນແຫຼະເນາະ ຕິດຕາມຂ່າວ. ອັນນີ້ຢູ່ທ່າແຂກເໜືອ ທ່າແຂກໃຕ້ ທ່າແຂກກາງເນາະ ຢູ່ແປະກາຍນາໂບມາແປະທີ່ວ່າຕາພັກເຈືອດ ຫຼືວ່າຄູກັນນ້ຳເນາະ. ອັນນີ້ກໍຄືໜ້າໂຮງໝໍແຂວງເຮົາເນາະ ເຂົ້າໄປນີ້ກໍໄດ້ເນາະ. ແລະ ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼວງຫຼາຍ ເພາະວ່າອັບເດດສະຖານະການເລື່ອງນ້ຳຖ້ວມພີ່ນ້ອງເນາະ. ກໍໃຫ້ທາງໃນທາງນອກເຂົ້າມາເປັນກຳລັງໃຈ ທາງຊ່ອງບ່າວແປງ ທາງບ້ານນາ ຫຼືວ່າປະເທດເພື່ອນບ້ານເຮົາ ກໍຄືປະເທດໄທ ຫຼືວ່າຄົນລາວເຮົາຢູ່ຕ່າງນອກ ຫຼືວ່າຢູ່ແດນເນາະ ເຂົ້າເປັນກຳລັງໃຈແດ່ເດີພີ່ນ້ອງເຮົາເນາະ. ຄລິບນີ້ກໍຂໍລາໝົດສູ່ຜູ້ສູ່ຄົນ ຝາກເຂົ້າເປັນກຳລັງໃຈໄປກ່ອນໝົດສູ່ຜູ້.